ຮໂລທຸກຄົນ, ມື້ນີ້ກໍພົບກັບລາຍການແອນນີແຊນແນວເນາະ. ມື້ນີ້ເຮົາກໍຊິມາອ່ານການເດີນທາງໄປຢ້ຽມຊົມໂຮງຮຽນນານາຊາດປັນຍາທິບທີ່ນະຄອນຫຼວງວຽງຈັນເນາະ. ເຮົາຈະບອກການລາຍລະອຽດການເດີນທາງເນາະ, ແລ້ວກໍຄລິບເຮົາຈະລົງວັນເສົາ, ແມ່ນ ອັນ ຄັນເຮົາມີເວລາວ່າງຂອງມື້ນັ້ນ ຄືແບບເຮົາຖ່າຍແລ້ວ ແລ້ວຕອນແລງກ່ອນເຮົາຊິນອນ ເຮົາຊິເອົາລົງ, ຄັນເຮົາບໍ່ຢາກນອນຫັ້ນ ເຮົາກໍຊິເອົາລົງເນາະ. ຮະ? ແມ່ນອນນຳໃຜ? ກັບໃຜ? ບໍ່ຮູ້ ເບິ່ງກ່ອນ ເບິ່ງກ່ອນ. ທັດສະນະສຶກສາແລກປ່ຽນຢ້ຽມ ລາຍລະອຽດການອອກນອກສະຖານທີ່ເນາະ, ວັນທີ 22 ຫາ 25 ມີນາ 2018. ຈຸດປະສົງ ທັດສະນະສຶກສາແລກປ່ຽນຢ້ຽມຢາມໂຮງຮຽນນານາຊາດປັນຍາທິບ ສະຫວັນນະຊາດປັນຍາທິບ ນະຄອນຫຼວງວຽງຈັນ. ຟັນເດ ພາ ຍານພາຫະນະທີ່ໃຊ້ເດີນທາງລົດເມ. ບໍ່ອ່ານຫຼາຍເນາະ ເທົ່ານັ້ນກໍພໍ. ການໄປຢ້ຽມຢາມໂຮງຮຽນນານາຊາດປັນຍາທິບ ລາຍລະອຽດການເດີນທາງຫຍັງຫັ້ນເນາະ ແບບລາຍລະອຽດຕ່າງໆ. ລໍຖ້າກຽມຂຶ້ນທີ່ໂຮງຮຽນນານາຊາດປັນຍາທິບ ສະຫວັນນະເຂດ ໂດຍລາລົດເມເລີ່ມອອກເດີນທາງ 8 ໂມງເຄິ່ງ, ຮັບປະທານອາຫານທ່ຽງແບບທຳມະດາ 12 ໂມງເຄິ່ງ, ແຖວປາກກະດິງ ບໍ່ຮູ້ 9 ໂມງ, ຮອດໂຮງແຮມ 5 ໂມງເຄິ່ງຕອນແລງ, ເຊັກອິນທີ່ໂຮງແຮມ 6 ໂມງ, ຮັບປະທານອາຫານແລງແບບທຳມະດາ 6 ໂມງເຄິ່ງ. ຫຼັງຈາກຮັບປະທານອາຫານແລງແລ້ວ ແມ່ນວ່າເຖິງເວລາທີ່ນ້ອງນັກຮຽນໝົດທຸກຄົນກັບໄປທີ່ຫ້ອງໃຜລາວ 8 ໂມງ, ເຖິງເວລານອນ 9 ໂມງ, ເວລາຕື່ນ 7 ໂມງ, ກຽມຄວາມພ້ອມ 7 ໂມງເຄິ່ງ, ເວລາຮັບປະທານອາຫານ 8 ໂມງ, ເວລາອອກເດີນທາງໄປຢ້ຽມຢາມຫໍພິພິທະພັນ 8 ໂມງເຄິ່ງ, ຢ້ຽມຢາມເລາະຊົມຫໍພິພິທະພັນ 9 ໂມງຫາ 10 ໂມງ, ເດີນທາງໄປຢ້ຽມຢາມວັດຊຽງຂວັນ 10 ໂມງຫາ 12, ຮັບປະທານອາຫານທ່ຽງທີ່ໂຮງຮຽນນານາຊາດປັນຍາທິບ ນະຄອນຫຼວງວຽງຈັນ. ຫຼັງຈາກທີ່ຮັບປະທານອາຫານທ່ຽງແລ້ວ ແມ່ນຈະນຳພານ້ອງນັກຮຽນໄປວຽງຈັນເຊັນເຕີ ເມື່ອສຳເລັດກິດຈະກຳແລ້ວກໍແມ່ນວ່າຈະໄດ້ເດີນທາງກັບໂຮງແຮມ, ເດີນກັບໂຮງແຮມ. ສຳລັບຕອນແລງຂອງວັນສຸກແມ່ນວ່າຈະມີການຮັບປະທານອາຫານແບບບຸບເຟເກົາຫຼີ. ຫຼັງຈາກຮັບປະທານອາຫານແລ້ວແມ່ນວ່ານ້ອງນັກຮຽນຈະໄດ້ເດີນທາງກັບໂຮງແຮມ ແລະ ປະຈຳຢູ່ທີ່ຫ້ອງໃຜລາວ. ເຖິງເວລານອນ ໄດ້ເວລາຕື່ນນອນ, ກຽມຄວາມພ້ອມ, ຮັບປະທານອາຫານເຊົ້າ, ຂຶ້ນລົດເມເພື່ອເດີນທາງໄປຟັນເດ 9 ໂມງ, ເຖິງຟັນເດ 9 ໂມງເຄິ່ງ, ຮ່ວມກິດຈະກຳຟັນເດ 9 ໂມງຫາ 3 ໂມງ, ລົດເມຫຼັງຈາກນັ້ນໄປຢ້ຽມຊົມປະຕູໄຊ 3 ໂມງຫາ 5 ໂມງ. ຫຼັງຈາກຢ້ຽມຊົມປະຕູໄຊແລ້ວແມ່ນວ່າຈະໄດ້ນຳພານ້ອງນັກຮຽນເດີນທາງໄປທານອາຫານແລງ 5 ໂມງຫາ 5 ໂມງເຄິ່ງແມ່ນບໍ່? 3 ໂມງຫາ 5 ໂມງຫາ 5 ໂມງເຄິ່ງ. ຮັບປະທານອາຫານແລງແລ້ວລຽບແບບງຽບງ່າຍ 6 ໂມງຫາ 8 ໂມງເນາະ. ຫຼັງຈາກຮັບປະທານອາຫານແລ້ວແມ່ນໃຫ້ນ້ອງນັກຮຽນກັບເຂົ້າຫ້ອງເພື່ອພັກຜ່ອນ. ເຖິງເວລານອນ, ເວລາຕື່ນ, ກຽມພ້ອມແພັກກະເປົາ ແລະ ຕຽມເຄື່ອງຝາກພ້ອມກ່ອນອອກເດີນທາງ. ຮັບປະທານອາຫານເຊົ້າຢູ່ທີ່ໂຮງແຮມ, ເຊັກເອົາ ອອກຈາກໂຮງແຮມເພື່ອເດີນທາງກັບ, ຮັບປະທານອາຫານທ່ຽງແບບງຽບງ່າຍ, ເຊິ່ງທາງໂຮງຮຽນແມ່ນໄດ້ຈັດກຽມໃຫ້ຢຸດພັກທີ່ທ່າແຂກ ເພື່ອໃນກໍລະນີມີຜູ້ຕ້ອງການຢາກຊື້ຂອງຕ້ອນຂອງຝາກ. ເວລາຮອດໂຮງຮຽນນານາຊາດປັນຍາທິບສະຫວັນນະເຂດ ຄາດວ່າຈະຮອດໂຮງຮຽນນານາຊາດປັນຍາທິບສະຫວັນນະເຂດປະມານ 5 ໂມງຕອນແລງເນາະ. ສຳລັບຄລິບນີ້ກໍລາໄປກ່ອນ. ຢ່າລືມກົດໄລ ກົດແຊ ກົດ Subscribe ແລະ ກົດແຊ ກົດກະດິ່ງນຳເນາະ. ກໍຝາກຕິດຕາມຕອນມື້ວັນພະຫັດ ສຸກ ເສົາ ອາທິດ ຄືວັນທີ 22 23 24 25 ຂອງມີນາ 2018 ເນາະ. ເທົ່ານີ້ກໍລາໄປກ່ອນ. ບາຍ.